ເນາະພີ່ນ້ອງ ກາບທັກທາຍສຳບາຍດີ ສຳບາຍດີພີ່ນ້ອງ ກະຫ່າງຫາຍຫຼາຍມື້ເນາະ ສອງສາມວັນທີ່ບ່າວນ້ອຍລົງມາບ້ານ ກະຄືນີ້ແຫຼະພີ່ນ້ອງ ທາງບ່າວນ້ອຍກະບໍ່ສະບາຍເນາະ ກິນຜິດພີ່ນ້ອງເອີຍ ລົງມາບ້ານກະໄດ້ ກິນພວກອາຫານຂອງທະເລ ບ່າວນ້ອຍກະເລີຍແບບອາການຂຶ້ນວ່າຊັ້ນຊະເນາະ ແຕ່ກະເປັນບໍ່ໄດ້ແຮງດອກພີ່ນ້ອງເອີຍ ພໍແບບອຶດອັດຊື່ໆເນາະ ແຕ່ກະໄດ້ສັ່ງຢາມາກິນໄດ້ສອງສາມວັນແລ້ວພີ່ນ້ອງເອີຍ ກະອາການໄຄແນ່ຂຶ້ນ. ອີກຢ່າງບ່າວນ້ອຍກະບໍ່ໄດ້ຮູ້ເນາະ ໄປໂຮງໝໍ ເພິ່ນກະບໍ່ໄດ້ແນະນຳມາໃຫ້ຄະລຳນັ້ນຄະລຳນີ້ພີ່ນ້ອງເອີຍ ບ່າວນ້ອຍກະບໍ່ຮູ້. ຕອນນີ້ບ່າວນ້ອຍກະໄດ້ສຶກສາຫຼາຍສິ່ງຫຼາຍຢ່າງແລ້ວເນາະ ສິ່ງທີ່ໄດ້ໂຕຜິດໂຕບໍ່ຜິດ ຄິດວ່າກິນຢາແລ້ວມັນຈະເຊົາເລີຍ ແທ້ຈິງນະບໍ່ແມ່ນເດ້ພີ່ນ້ອງເອີຍ. ຈິງໆແລ້ວຕ້ອງໄດ້ຄະລຳນຳເນາະ ເພື່ອມັນຫາຍ ບາດແຜມັນຫາຍ. ບ່າວນ້ອຍມານີ້ກິນຢາພ້ອມແລ້ວກະ ມັນກະບໍ່ໄດ້ເຈັບບໍ່ໄດ້ປວດດອກ ແຕ່ບ່າວນ້ອຍກະກິນແບບ ກິນທຳມະດາເນາະ ກິນກະບໍ່ໄດ້ຄະລຳແດ່ນະ ມັນກະເລີຍແບບວ່າມັນກະສະສົມມາອີກບາດນີ້ພີ່ນ້ອງເນາະ ກະເລີຍເຮັດໃຫ້ເມື່ອຍຂຶ້ນມາອີກ ແຕ່ກະບໍ່ໄດ້ແຮງດອກ. ກະພາລະກິດກະອີກ 2 ວັນເນາະພີ່ນ້ອງ ອີກ 2 ວັນກະບ່າວນ້ອຍກະຊິຂຶ້ນໄປໃໝ່ ຫຼັງຈາກໄດ້ອາການໄຄແນ່ ແລ້ວກະອີກຢ່າງກະປ່ຽນຜູ້ແທນແດ່ເນາະ ເລືອກຕັ້ງຫັ້ນແຫຼະພີ່ນ້ອງເອີຍ ປ່ອນບອກ ປ່ອນເບີເນາະ ປ່ອນບັດ ກະວ່າກັນໄປພີ່ນ້ອງເອີຍ. ອີກ 2 ວັນກະບ່າວນ້ອຍກະຈະຂຶ້ນໄປໃໝ່ເນາະ ໄປທຳພາລະກິດຕໍ່ ກະເຮືອນເອື້ອຍບົວສີເນາະ ດິນເອື້ອຍບົວສີເພິ່ນນັ້ນແຫຼະພີ່ນ້ອງເອີຍ. ເລື່ອງຕໍ່ມາເນາະພີ່ນ້ອງ ບາດນີ້ກະເປັນເລື່ອງໂຮງສີທາງອ້າຍເຮືອນຂ້າງໆເພິ່ນພີ່ນ້ອງ ທາງໜ້າກະປ່ວຍຄືກັນພີ່ນ້ອງເນາະ ເພິ່ນກະໄດ້ຢາກໄດ້ເງິນວ່າຊັ້ນຊະ ເພິ່ນກະຢາກໄດ້ເງິນໄປປົວເພິ່ນ ກະບໍ່ຮູ້ວ່າເພິ່ນເປັນຫຍັງ ແຕ່ວ່າເພິ່ນກະຈ່ອຍລົງແຮງຊ່ວງນີ້ກະໄດ້ ສັກຢາໃສ່ສະໂລມຕະຫຼອດລາວກະໄດ້ເນາະ ກະເພາະລາວກະບໍ່ມີເງິນ ລາວກະຈຳເປັນພີ່ນ້ອງເອີຍ ລາວກະຢາກຂາຍດິນແດ່ເນາະ ແລ້ວກະ ເອົາ ອົດເອົາອີກ 2 ວັນພີ່ນ້ອງເອີຍ ບ່າວນ້ອຍກະຊິຂຶ້ນໄປ ທາງນັ້ນກະປ່ວຍ ທາງນີ້ກະປ່ວຍພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ພະຍອກພະເຍົາມັນກະເມື່ອຍນຳມັນພີ່ນ້ອງເອີຍເນາະ ຖ້າເຮົາກິນບໍ່ຄະລຳນີ້ກະອັນຕະລາຍຄືກັນພີ່ນ້ອງເອີຍ ເພາະວ່າອັນໂລກໄພໄຂ້ເຈັບມັນບໍ່ເຂົ້າໃຜອອກໃຜເດ້ພີ່ນ້ອງເອີຍ ມັນຕຳຫາຕຳຫາມໄປເລີຍເນາະ. ເມື່ອຍໆ ພີ່ນ້ອງເອີຍ ນຳໂລກໄພໄຂ້ເຈັບນີ້ ຄືຄູ່ມື້ນີ້ບໍ່ໄດ້ສະອອນຫຍັງພີ່ນ້ອງ ບ່າວນ້ອຍນີ້ສະອອນແຕ່ຄົນຜູ້ມີແຮງ ຜູ້ໃດມີແຮງແລ້ວແຂງດີ ແຂງແຮງດີກະຖືວ່າຄັກແຫຼະພີ່ນ້ອງເອີຍເນາະ ໄດ້ສຸຂະພາບແຂງແຮງ ຖືວ່າສຸດຍອດແຫຼະພີ່ນ້ອງເອີຍ. ເງິນຄຳນີ້ຍັງເປັນສຳລອງໄດ໋ພີ່ນ້ອງເອີຍ ເງິນຄຳນີ້ ສຸຂະພາບນີ້ອັນມາອັນດັບໜຶ່ງເດ້ພີ່ນ້ອງເອີຍ ບ່າວນ້ອຍຄິດວ່າໄດ໋ ຖ້າວ່າເງິນຄຳນີ້ອັນດັບໜຶ່ງມັນບໍ່ແມ່ນເດ້ພີ່ນ້ອງເອີຍເນາະ. ຄົນເຮົານີ້ບໍ່ຄືລົດເດ້ພີ່ນ້ອງ ແປງງ່າຍເນາະ ລົດນີ້ແປງແນວໃດກະໄດ້ ຄົນເຮົານີ້ມັນແປງຍາກເດ້ພີ່ນ້ອງເອີຍ ຖ້າອາໄຫຼ່ເພນີ້ເພໄປເບິດເລີຍເດ້ພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ. ພີ່ນ້ອງ ມື້ນີ້ກະທາງບ່າວນ້ອຍກະລົງໄປວັດພີ່ນ້ອງ ມື້ນີ້ກະໄດ້ເນາະ ລົງໄປຫາຍາທ່ານເພິ່ນພີ່ນ້ອງເນາະ ຫາຍາສຸກເພິ່ນ ຄົນທີ່ເຄີຍບວດນຳກັນພີ່ນ້ອງ ເພິ່ນກະສິດສອນຫຼາຍສິ່ງຫຼາຍຢ່າງ ບ່າວນ້ອຍກະໄດ້ຄວາມຮູ້ນຳເພິ່ນຫຼາຍເນາະ. ກະໄປພັກຜ່ອນຢ່ອນອາລົມກ່ອນພີ່ນ້ອງເນາະ ລົງໄປຫາທ່ຽວຫາຊົມແຖວວັດ ໄປພູດໄປຈາ ໄປເບິ່ງສິ່ງແວດລ້ອມຕ່າງໆ ໄປຫຼິ້ນນຳເພິ່ນຫັ້ນແຫຼະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ໄລຍະຫ່າງ ດຽວລົງໄປຫາທາງຍາເພິ່ນກັນເລີຍເນາະ ໄປພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກໄດ້ຮັບຊາບຂໍ້ມູນພີ່ນ້ອງເນາະ ທາງບ່າວນ້ອຍກະໄດ້ລົງມາພັກຜ່ອນຢ່ອນອາລົມຢູ່ທີ່ວັດບ້ານຂອງບ່າວນ້ອຍເອງເນາະ ກະຄືວັດທີ່ບ່ອນບ່າວນ້ອຍບວດນັ້ນແຫຼະເນາະ ບ່ອນອັນນີ້ກະເປັນບ່ອນເນື້ອທີ່ດິນເນາະ ເນື້ອທີ່ໃນວັດນັ້ນແຫຼະ ມີກົກໄມ້ກົກຕອກພີ່ນ້ອງເນາະ ມີກົກໂພ ກົກມ່ວງ ກົກດູ່ ກົກຂະຍູງພີ່ນ້ອງເອີຍເນາະ ແບບວ່າເພິ່ນອະນຸລັກໄວ້ຢູ່ນີ້ກະຄົບສຸດເລີຍ ໄມ້ກະໄດ້ພີ່ນ້ອງເອີຍ ໄມ້ທີ່ວ່າຫາຍາກເນາະ ໄມ້ຍູງພີ່ນ້ອງເອີຍ. ທາງຍາທ່ານ ຍາພໍ່ ຍາສຸກເພິ່ນກະຕັດພີ່ນ້ອງເອີຍ. ໂອ້ ຍາສຸກເພິ່ນນີ້ໂຄດອັນນັ້ນເລີຍພີ່ນ້ອງ ໂຄດດຸເລີຍ ທາງຍາສຸກເພິ່ນນີ້ ຄືວ່າແບບເປັນກັນເອງເລີຍກັບອັນທາງຍາເພິ່ນນີ້ເນາະ. ຄືບ່າວນ້ອຍມື້ນີ້ກະໄດ້ຊື້ຂອງຝາກມາໃຫ້ເພິ່ນພີ່ນ້ອງເອີຍເນາະ ມາເຄນໃຫ້ເພິ່ນ ຂອງຝາກຂອງມັກເພິ່ນນັ້ນແຫຼະ. ອໍ ລົມຂະໜາດພີ່ນ້ອງເອີຍເນາະ ຄືເພິ່ນກຽມໃສ່ອັນບ້ານນັ້ນແຫຼະ ເພິ່ນອະນາໄມກຽມໃສ່ບ້ານເນາະ ກວາດຈູດພີ່ນ້ອງເອີຍ. ແຕ່ກະສາມະເນນນ້ອຍເພິ່ນ ຢູ່ກັນກະຫຼາຍຄົນພີ່ນ້ອງ ທາງບ່າວນ້ອຍຢູ່ກະໄດ້ຕອນນັ້ນເນາະ ແຕ່ກະມ່ວນໄປອີກ ແລ້ວກະມີຄວາມຮູ້ຫຼາຍອີກພີ່ນ້ອງເອີຍ. ທາງຍາທ່ານເພິ່ນໄດ້ສິດໄດ້ສອນເນາະ ໄດ້ສິດໄດ້ສອນຫຼາຍຢ່າງ. ໂອ້ຍ ລົມພີ່ນ້ອງເອີຍ ຂໍໂທດຂໍອະໄພເດີ ດັງໂອກໆກາກໆ ພີ່ນ້ອງເອີຍ. ອັນນີ້ກະຕົ້ນມ່ວງກະຫຼາຍປີແລ້ວເດ້ ຢູ່ນີ້ກະໄດ້ ພິ່ນກຳລັງຊິສ້າງນະເນາະ. ແຕ່ວ່າກຸດນີ້ຍັງບໍ່ພໍກັນພີ່ນ້ອງເນາະ, ກຸດນີ້ແບບວ່າຍັງຂາດຢູ່, ກຸດກໍໄດ້ແບບວ່າຍັງບໍ່ມີການຕໍ່ເຕີມເນາະ. ເພາະວ່າບ່າວນ້ອຍກໍໄດ້ຢູ່ໃນນີ້ກໍດົນເຕີບ ແລ້ວກໍໄດ້ຊາບເລື່ອງລາວຂໍ້ມູນກໍຫຼາຍເຕີບເນາະ. ແລ້ວກະນີ້ແຫຼະ ບ່ອນກຸດກໍຍັງບໍ່ວ່າງພີ່ນ້ອງເນາະ, ບ່ອນນັ້ນກະເຕັມ ເຕັມ ເຕັມ ເຕັມເບິດແລ້ວ, ທາງນີ້ກໍເຕັມ ບໍ່ເຕັມເບິດ. ໜາວແຮງເນາະ, ທາງນີ້ກໍຈູດຂີ້ເຫຍື້ອຢູ່. ໂອ້ ໂອ້ ທາງນີ້ກໍ ດຽວຊິພາເລາະເບິ່ງບໍລິເວນວັດພີ່ນ້ອງເນາະ. ນີ້ ມີແຕ່ໃບໄມ້ພີ່ນ້ອງ ເຕັມກວາດຄູ່ມື້ເດ້. ສຳລັບບ່າວນ້ອຍຢູ່ກໍກວາດຈູດຄູ່ມື້ພີ່ນ້ອງເນາະ, ກັບຍ່າເພິ່ນກໍທັງກວາດທັງໄດ້ສິດໄດ້ສອນໄປນຳ, ກວາດໄປນຳ ສອນໄປນຳ. ສອນນີ້ບໍ່ຈຳເປັນຕ້ອງວ່າຕ້ອງຢູ່ໃນບ່ອນຮຽນພີ່ນ້ອງເອີຍ, ແບບເພິ່ນສອນເບິດເລີຍ, ແບບວ່າເວົ້າເລື່ອງລາວຕ່າງໆ ກໍກວາດໄປນຳ ເວົ້າເລື່ອງໄປນຳ, ມັນກໍເຮັດໃຫ້ເຮົາບໍ່ເມື່ອຍເນາະ. ນີ້ຄືແບບເພິ່ນມີຈິດຕະເວດ ຫຼືວ່າຈິດຫຍັງກໍເພິ່ນເອີ້ນ ເພິ່ນວ່າແຫຼະເນາະ, ຊັ້ນເພິ່ນຊິເປັນຍ່າໄດ້ພີ່ນ້ອງເນາະ. ຈິດວິທະຍາເພິ່ນວ່າເນາະ, ຈິດວິທະຍາ ຈິດຕະເວດ ກໍວ່າກັນໄປພີ່ນ້ອງເອີຍ. ບ່າວນ້ອຍກໍໄດ້ຄວາມຮູ້ກັບເພິ່ນ ກໍວິຊາກໍຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ, ເພິ່ນໄດ້ສິດໄດ້ສອນ. ບ່າວນ້ອຍກໍເລີຍຄິດວ່າຢາກລົງມາຫຼິ້ນນຳເພິ່ນ, ແຕ່ວ່າຕອນນີ້ເພິ່ນຍັງບໍ່ວ່າງ, ໄດ້ຊື້ເຄື່ອງມາໃຫ້ເພິ່ນແລ້ວເນາະ, ຝາກໄວ້ຢູ່ບ່ອນກຸດ. ແຕ່ວ່າກຸດນີ້ເຕັມແລ້ວພີ່ນ້ອງ, ທາງຍ່າເພິ່ນແບບວ່າຢາກສະມາທິ ແຕ່ວ່າມັນສະມາທິຍາກພີ່ນ້ອງເນາະ, ແບບວ່າຢາກນັ່ງສະມາທິ ແຕ່ວ່າມັນເຕັມ ມັນນອນນຳກັນຫັ້ນນະພີ່ນ້ອງ, ຈັກຊິວ່າຈັ່ງໃດເນາະ. ແບບຢູ່ນີ້ນະເຕັມເບິດເລີຍ, ມີແຕ່ຍາຄູ ຍາພໍ່ ຈົວ ຫຼາຍ ຫຼາຍ ຫຼາຍອົງເຕີບພີ່ນ້ອງເນາະ. ໂອ້ ທາງນັ້ນກໍແບບອະນາໄມຊ່ອຍກັນພີ່ນ້ອງ, ຢູ່ທາງນອກກໍຫຼາຍອົງເຕີບເນາະ. ແລ້ວສຳລັບບ່ອນບ່າວນ້ອຍນອນກໍພຸ້ນ ຢູ່ພຸ້ນແຫຼະພີ່ນ້ອງເອີຍ, ຢູ່ພຸ້ນແຫຼະ ນອນຢູ່ພຸ້ນ, ນອນນຳກັນຫ້ອງລະສອງຄົນພີ່ນ້ອງເນາະ. ຢາກສະມາທິ ຢາກເຮັດພາວະນາກໍແບບວ່າມັນນັ້ນ ຢາກຍາກໜ້ອຍໜຶ່ງເນາະ, ແບບວ່າມັນນັ້ນ ສະມາທິບໍ່ມີພີ່ນ້ອງ, ເພາະວ່ານອນນຳກັນເດ້, ເຮົາຢາກສະມາທິ ມັນກໍຢາກເສຍສະມາທິໜ້ອຍໜຶ່ງເນາະ. ພີ່ນ້ອງອາດຊິເຂົ້າໃຈພີ່ນ້ອງເອີຍ. ດຽວມາເບິ່ງໄມ້ດູ່ໄມ້ຍຸງກ່ອນພີ່ນ້ອງເນາະ, ໄມ້ຍຸງບໍ່ ຫຼືວ່າໄມ້ອີ່ສັງ. ອັນນີ້ສົງໄສເປັນໄມ້ອັນນັ້ນ ໄມ້ຫຍັງເນາະ ລືມແລ້ວ. ໄມ້ກະຖາງຮ້າງບໍ່ ເພິ່ນເອີ້ນຫຍັງກໍ ໄມ້ທີ່ວ່າເພິ່ນຢູ່ກຳກັນ. ເດ້ ນີ້ເປັນໄມ້ຍຸງ ເພິ່ນອະນຸລັກໄວ້ເດ້ພີ່ນ້ອງເອີຍເນາະ. ໄມ້ຍຸງຕິແມ່ນບໍ່? ບ່າວນ້ອຍກໍບໍ່ຈື່ປານໃດແຫຼະ ລືມຄາວແລ້ວເດ້ນີ້. ໄມ້ຍຸງຕິນີ້ເນາະ ຫຼືວ່າໄມ້ດູ່ລາຍບໍ່? ນີ້ໆໆ ຕົ້ນດູ່ ຈື່ແຕ່ຕົ້ນດູ່. ໂອ້ ດຽວບ່າວນ້ອຍຊິພາເລາະທາງຫຼັງອີກເນາະ. ດຽວຈັ່ງຄ່ອຍມາຫຼິ້ນນຳຍ່າເພິ່ນຈັກໜ່ອຍພີ່ນ້ອງເອີຍ. ນີ້ ຕອນນີ້ກໍໄດ້ຄັກຢູ່ເດ້ ຕົ້ນຂີ້ເຫຼັກ ບ່ອນເພິ່ນມາຫຍັງກໍເພິ່ນເອີ້ນ ບ່າວນ້ອຍກໍຈຳບໍ່ໄດ້ແຫຼະ. ບ່າວນ້ອຍກໍບໍ່ຄ່ອຍຮູ້ປານໃດເນາະ ເລື່ອງນີ້ກໍໄດ້ ແຕ່ພໍຮູ້ຄ່າວໆ ພີ່ນ້ອງເນາະ. ເລື່ອງສິນເລື່ອງທຳນີ້ກໍໄດ້ ພໍເຂົ້າໃຈກັບຊີວິດຢູ່ ແຕ່ກໍບໍ່ໄດ້ລົງເລິກດອກພີ່ນ້ອງເອີຍ. ບ່າວນ້ອຍກໍໄດ້ ຖ້າລົງເລິກນີ້ອາດຊິຄັກຢູ່ເດ້ພີ່ນ້ອງເອີຍ. ເລື່ອງສິນເລື່ອງທຳມະນີ້ກໍໄດ້ ມັນຢູ່ ມັນເປັນໝູ່ເຮົາໃນໃຈພີ່ນ້ອງເນາະ, ມັນເຕືອນສະຕິເຮົາຕະຫຼອດວ່າຊັ້ນຊະ ທຳມະນີ້ກໍໄດ້. ຄັກຢູ່ເດ້ທາງໃນ ບ່ອນເພິ່ນນັ່ງສະມາທິຕິນີ້ເນາະ. ແມ່ນຕິ ບ່ອນເພິ່ນນັ່ງພາວະນາຈຳສິນ. ໂອ້ ບ່ອນເພິ່ນຈຳສິນນີ້ ແມ່ນແຫຼະ ແມ່ນແຫຼະ. ຍັງມີຕົ້ນຂີ້ເຫຼັກ ມີຕົ້ນຫຍັງອີກ ຕົ້ນຄອມ ຕົ້ນຫຍັງອະ ຕົ້ນຫຍັງວະ ຕົ້ນຈິກຕົ້ນຮັງເພິ່ນເອີ້ນ ບໍ່ແມ່ນຕິນີ້ ຕົ້ນຂະຍອມ. ໂອ້ ບ່າວນ້ອຍກໍບໍ່ຈື່. ເອົາ ອີກກໍບໍ່ດົນພີ່ນ້ອງ ຍັງອີກສອງມື້ເນາະ ກໍຊິຂຶ້ນເມືອຈຸດສຸມພຸ້ນແຫຼະ ຂຶ້ນເມືອທຳງານຕໍ່ພີ່ນ້ອງເນາະ. ຕອນນີ້ກໍຖືວ່າອາການກໍໄຄແດ່ແລ້ວໜ້ອຍໜຶ່ງເນາະ ກໍຖືວ່າພໍສູ້ງານໄດ້ ເພາະວ່າບ່າວນ້ອຍໄປກິນຜິດພີ່ນ້ອງເນາະ. ວ້າ ກິນຜິດນີ້ອັນຕະລາຍຂະໜາດພີ່ນ້ອງ ບ່າວນ້ອຍບໍ່ຮູ້ ໄກ່ກໍຜິດ. ໂອ້ໂຕ ໄກ່ກໍຜິດ ຂອງທະເລກໍຜິດ ຈັກຊິວ່າຈັ່ງໃດ ຜິດທຸກສິ່ງທຸກຢ່າງເລີຍ. ກິນໄດ້ແຕ່ໄຂ່ຕຸນ ແລ້ວກະພວກຕົ້ມຜັກ ແນວຈືດ ແກງຈືດໄປຊັ້ນເນາະ ປູປານານ້ຳ ໄຄຢູ່ ຍັງມີກິນໂຕນີ້. ເຂົ້າໄປຜິດປູປານານ້ຳ ມັນແຮງໜັກເຂົ້າໄປອີກພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ ລົງມາລະບາຍອາລົມກ່ອນພີ່ນ້ອງເອີຍເນາະ ມາລະບາຍໃຈຄວາມຄິດ. ຢູ່ແຕ່ເຮືອນຫຼາຍກໍບໍ່ດີພີ່ນ້ອງເອີຍເນາະ ຄວາມຄິດມັນຫຼາຍ ປ່ອຍວາງໄປນຳພີ່ນ້ອງເອີຍເນາະ. ມານີ້ແຫຼະ ເປີດຫູເປີດຕາເບິ່ງ ພາພໍ່ແມ່ພີ່ນ້ອງເລາະຊົມເລາະທ່ຽວ. ຕົ້ນແດງນີ້ ຕົ້ນແດງກໍມີນີ້ ເພິ່ນອະນຸລັກໄວ້ຢູ່. ຕົ້ນຂີ້ເຫຼັກຫຼາຍ ຕົ້ນໄອ້ຫຍັງເກາະ ໄມ້ສັງຄຳ ໄມ້ສັງຄຳນີ້ ໄມ້ສັງຄຳ ຕົ້ນບົກ ຕົ້ນບົກກໍມີ ຕົ້ນດູ່ ຕົ້ນຄອມ ຕົ້ນອີ່ຫຍັງອີກ ຍັງພໍໄວ້ຫຼາຍຢູ່ໄດ໋ນີ້ ກວ້າງຢູ່ໄດ໋ ວັດນີ້ກໍໄດ້ ພໍແລ້ວຢູ່ໄດ໋. ໃນໃຈຢາກປູກເປັນປ່າ. ໂອ້ຍ ມື້ໜ້າບ່າວນ້ອຍໄປວັດປ່າຄຳມະແສນນັ້ນ ສຸດຍອດເລີຍພີ່ນ້ອງເອີຍ. ບ່າວນ້ອຍຢາກມີໂອກາດ ບ່າວນ້ອຍຫາຍດີຄັກ ບ່າວນ້ອຍຍັງຊິໄປນັ່ງສະມາທິຢູ່ພຸ້ນເນາະ ແບບວ່າໄປນອນຢູ່ພຸ້ນຫັ້ນນະ ເອົາເຕັນໄປກາງ. ບ່າວນ້ອຍມັກເດີນປ່າໄປຈັ່ງຊັ້ນພີ່ນ້ອງເນາະ ແຕ່ກໍເປັນບາງຊ່ວງບາງຄາວ. ໃນໃຈກໍປະວຽກບໍ່ໄດ້ດອກພີ່ນ້ອງເອີຍ. ມີຈິດໃຈພາວະນາຢູ່ໃນໃຈກໍໂອເຄແຫຼະພີ່ນ້ອງເນາະ. ຖ້າໃຈເຮົາບໍ່ວຸບບໍ່ວາບ ຢູ່ໃສກໍຖືວ່າໄດ້ພີ່ນ້ອງເອີຍເນາະ. ປະມານນີ້ພີ່ນ້ອງເອີຍ. ຍ່າເພິ່ນດຸພີ່ນ້ອງ ຍ່າສຸກເພິ່ນນີ້ ແບບເພິ່ນເປັນກັນເອງພີ່ນ້ອງເອີຍເນາະ. ທາງຍ່າສຸກເພິ່ນ ບ່າວນ້ອຍກໍຊິເວົ້າອີກເທື່ອໜຶ່ງເນາະ ລາຍລະອຽດອີກຂອງອັນຍ່າເພິ່ນ. ເພິ່ນເປັນຄົນບ້ານນາເຕີຍພີ່ນ້ອງ ເມືອງຈຳພອນ ແຂວງສະຫວັນນະເຂດ ຢູ່ແຖວເຂດໃກ້ນີ້ແຫຼະ ເພິ່ນມາ. ໂອ້ ເພິ່ນກໍດີໄດ໋ພີ່ນ້ອງເອີຍ ເພິ່ນຖືວ່າ ຄືວ່າໂຄດດີເລີຍແຫຼະ ທາງຍ່າສຸກເພິ່ນນີ້ພີ່ນ້ອງເນາະ. ໄປທາງໃດກໍຖືວ່າຄົນນີ້ ໂອ້ ພີ່ນ້ອງເອີຍເນາະ ຄົນໄປມາກາບໄຫວ້ເພິ່ນ. ເພິ່ນແບບວ່າເປັນກັນເອງ ແບບສິດສອນກໍແບບເປັນກັນເອງຫັ້ນນະ ແບບບໍ່ເຄັ່ງບໍ່ຂັດ ບໍ່ເກີນ ບໍ່ຕຶງເກີນຫັ້ນນະ ເວົ້າງ່າຍໆຊະ ແບບເວົ້າເປັນກັນເອງ ແຕ່ເຂົ້າໃຈງ່າຍໆ ວ່າຊັ້ນຊະພີ່ນ້ອງເອີຍເນາະ. ບ່າວນ້ອຍແບບມັກຄົນແບບເປັນແບບຊີ້ແຫຼະ ມັກແຮງແບບນີ້ພີ່ນ້ອງເອີຍເນາະ ແບບສອນກັນເອງ ເປັນກັນເອງ ມັນເຂົ້າໃຈງ່າຍ ແລ້ວກໍນັບຖືກັນແບບງ່າຍໆເລີຍພີ່ນ້ອງເອີຍ ແບບບໍ່ຄຽດ ບໍ່ເຄັ່ງ ບໍ່ຂັດແຮງ. ອັນນີ້ບ່າວນ້ອຍເວົ້າໃນມຸມບ່າວນ້ອຍເອງເນາະ ສຳລັບຄູທີ່ວ່າເຄັ່ງຂັດໆແຮງນີ້ ແຮງເປັນຕາຢ້ານ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ສອນ ທີ່ສອນກັນເອງ ເປັນກັນເອງ ອັນໃຊ້ຈິດວິທະຍາເວົ້າ ໂອ້ຍ ຫົວໜຸກຫົວມ່ວນກັນແບບຊີ້ ບ່າວນ້ອຍມັກແບບຊີ້ແຫຼະ. ຖ້າຄູເຄັ່ງຂັດໆແຮງຫຼາຍກໍແບບຈິດໃຈລະແວກລະເວີກໄປແຫຼະພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດ. ບ່າວນ້ອຍມື້ນີ້ກໍມາລະບາຍອາລົມຈັກເລັກຈັກນ້ອຍພີ່ນ້ອງເອີຍເນາະ ບໍ່ແມ່ນອາລົມຫຍັງດອກ ອາລົມມັນທີ່ວ່າມັນເກັບອັ້ນ ທີ່ວ່າມັນຄວາມຄິດຫຼາຍຢູ່ເຮືອນຢູ່ຊານ ມັນຄິດຫຼາຍພີ່ນ້ອງ ເປັນພະຍາດນີ້ກໍໄດ້ເນາະ. ບ່າວນ້ອຍກໍຢາກມາປ່ອຍວາງແດ່ຈັກໜ່ອຍ. ຕອນນີ້ກໍຖືວ່າເລີ່ມມີອາການດີຂຶ້ນແລ້ວເນາະ ມີອາການແບບວ່າມີແຮງວ່າຊັ້ນຊະ ມີແຮງຂຶ້ນຫຼາຍ. ເອົາ ບາດນີ້ກໍຊິຂຶ້ນໄປຫາທາງຍ່າເພິ່ນກ່ອນ ໄປເບິ່ງເພິ່ນຕັດໄມ້. ບ່າວນ້ອຍ ເມື່ອກີ້ນີ້ຕັດຊ່ອຍເພິ່ນແລ້ວ ເມື່ອກີ້ນີ້ເມື່ອຍຫຼາຍເຕີບ ຕັດຫຍ້າຊ່ອຍເພິ່ນ. ບ່ອນເພິ່ນນັ່ງກຸດເນາະ ແຕ່ກໍເຕັມພີ່ນ້ອງ. ຖ້າມີໃນໃຈຢາກເຮັດອີກກຸດໜຶ່ງພີ່ນ້ອງເອີຍ ກຸດນ້ອຍໆດອກ ບໍ່ຫຼາຍດອກ. ນີ້ໆໆ ກຸດນ້ອຍໆສ່ຳນີ້ຄືຊິຄັກພີ່ນ້ອງເນາະ. ຖ້າວ່າເຮັດກຸດນ້ອຍນີ້ຄືຊິຄັກເລີຍ. ຜູ້ ປາດໂທ້ ບໍ່ໄດ້ກວດໄປກວດມາພີ່ນ້ອງ ດຸຂະໜາດເລີຍ ດຸຂະໜາດເລີຍ. ຈັດໄປ ຈັດໄປ ຍອດ ສຸດຍອດ. ອໍ ຄັກແລ້ວ ຄັກແລ້ວ. ລອງປິວເຂົ້າທາງນີ້ເດີ ຈູດແລ້ວປິວຂຶ້ນນີ້ ໄໝ້ເລີຍ ລຸກບຶນໆເລີຍເດ້. ນີ້ແຫຼະ ເຮັດສ່ຳນີ້ແຫຼະພີ່ນ້ອງເນາະ ຈະຊິເບິດສ່ຳໃດ ເຮັດສ່ຳນີ້ ຮອດບໍ່ໝື່ນເນາະ. ເຮັດສ່ຳນີ້ແບບວ່າໃຫ້ຍ່າເພິ່ນພີ່ນ້ອງເນາະ. ບ່າວນ້ອຍຄິດວ່າຢາກເຮັດໃຫ້ຍ່າສຸກເພິ່ນ ເພາະວ່າຍ່າສຸກເພິ່ນແບບນັ່ງສະມາທິ ກໍນັ່ງສະມາທິສ່ວນຕົວເນາະ. ໄດ້ເຫັນທາງຍ່າເພິ່ນແບບຢາກຂັດ ຢາກຂັດໜ້ອຍໜຶ່ງ ຂັດລຳບາກເພິ່ນນັ້ນແຫຼະ ເພາະວ່າເພິ່ນຢາກນັ່ງພາວະນາ ແລະເພິ່ນກໍຢາກໄປເດີນດົງເດີນປ່າເນາະ. ສ່ວນຫຼາຍເພິ່ນຊິໄປນອນຢູ່ປ່າເດີ ຍ່າສຸກເພິ່ນນີ້ ເພິ່ນຈະໄປວາງຈິດ ຫຼືວ່າສະມາທິ ໄປພາວະນາເນາະ. ບ່ອນແບບວ່າທີ່ໂດດດ່ຽວວ່າຊັ້ນຊະ ເລີຍວ່າຢາກເຮັດແຍກໃຫ້ເພິ່ນເນາະ. ຖ້າວ່າມີ ບ່າວນ້ອຍມີອັນງົບກໍຊິເຮັດໃຫ້ເພິ່ນຢູ່ທາງນັ້ນ ແຕ່ສຳລັບບ່າວນ້ອຍກໍງົບບໍ່ມີ ພີ່ນ້ອງເອີຍເນາະ. ອັນໃນໃຈຢາກເຮັດໃຫ້ເພິ່ນຢູ່. ດຸຂະໜາດພີ່ນ້ອງເນາະ ຍ່າເພິ່ນນີ້ເດ້ ສິດສອນແບບລູກສິດ ຕົວຢ່າງຄືລູກສິດນັ້ນ ທັງສາມະເນນນ້ອຍເນາະ ແຕ່ລະຄົນແຕ່ກີ້ມາບວດໃໝ່ໆ ພີ່ນ້ອງ ເພິ່ນເວົ້າໃຫ້ຟັງ ຢາກສິກ ແນວໃດກໍຢາກສິກ ບາງຄົນກໍຈົນໄຫ້ບໍ່ໄດ້ພີ່ນ້ອງເອີຍເນຍ. ບາງຄົນກໍຈົນໄຫ້ ຢາກສິກ ຢາກເມືອຫາພໍ່ຫາແມ່ ແຕ່ວ່າຍ່າສຸກເພິ່ນເອົາຢູ່ພີ່ນ້ອງ ເພິ່ນໃຊ້ຈິດວິທະຍາ ກໍບໍ່ຮູ້ນຳເພິ່ນວ່າເພິ່ນເວົ້າຈັ່ງໃດເນາະ ແຕ່ວ່າເພິ່ນກໍເກັ່ງຫັ້ນແຫຼະ ເພິ່ນຄືຊິເປັນຍ່າຫັ້ນແຫຼະ. ເວົ້າເປັນກັນເອງພີ່ນ້ອງເອີຍເນາະ ເວົ້າຈັ່ງຊັ້ນຈັ່ງຊີ້ ແລ້ວກໍເຮັດໃຫ້ທາງອັນສາມະເນນນ້ອຍເພິ່ນ ສາມະເນນໃຫຍ່ເພິ່ນກໍບໍ່ຢາກສິກບາດນີ້ພີ່ນ້ອງນະ ມ່ວນໄປເທດໄດ້ບາດນີ້ພີ່ນ້ອງເນາະ. ບ່າວນ້ອຍກໍມ່ວນຫຼາຍເຕີບຢູ່ນຳເພິ່ນກໍໄດ້ພີ່ນ້ອງ ຈະມ່ວນຫຼືບໍ່ມ່ວນຈະໄດ້ຊື້ຂອງອາຫານມາໃຫ້ເພິ່ນພີ່ນ້ອງ. ບ່າວນ້ອຍກໍຄິດຮອດເພິ່ນຄືກັນເດ້ ບ່າວນ້ອຍກໍແບບວ່າສາຍແບບຊີ້ແຫຼະນະ ສາຍໃຈທຳມະກໍມັກແບບດຽວກັນປະມານນີ້ພີ່ນ້ອງເນາະ. ແຕ່ວ່າບ່າວນ້ອຍກໍຄິດຢາກໃຫ້ ຢາກໄດ້ໃຫ້ເພິ່ນນັ້ນໄດ້ມີກຸດພີ່ນ້ອງເນາະ ເພາະວ່າເພິ່ນນັ່ງພາວະນາສະມາທິ ເພາະວ່າກຸດໃນນີ້ກໍເຕັມແລ້ວພີ່ນ້ອງເນາະ ມີແຕ່ບ່ອນນີ້ກໍເຕັມ ເຕັມທຸກບ່ອນເລີຍ ກຸດກໍໄດ້ ກຸດກໍກຸດນ້ອຍໆແຫຼະເພິ່ນນະ ຖ້າເຮັດກໍບໍ່ເບິດຫຼາຍດອກພີ່ນ້ອງເນາະ. ປະມານໝື່ນນີ້ແຫຼະ ຄ່າຊ່າງພ້ອມ. ຖ້າວ່າເຮັດເອງນີ້ກໍເບິດບໍ່ຫຼາຍ ແຕ່ວ່າຢ້ານເຮັດບໍ່ເປັນຫັ້ນນະ. ຖ້າວ່າທາງຍາເພິ່ນເຮັດເປັນກໍອາດຊິເບິດງົບບໍ່ຫຼາຍ ພີ່ນ້ອງເນາະ. ໃຈກໍຢາກໃຫ້ເພິ່ນຢູ່ ພີ່ນ້ອງເນາະ ທາງຍາເພິ່ນກໍໄດ້. ບ່າວນ້ອຍຢູ່ນຳເພິ່ນກໍເຮັດຄູ່ມື້ວຽກກໍໄດ້ ພີ່ນ້ອງເນາະ ແບບວ່າກວດຄູ່ມື້ເດ້ນີ້ກໍໄດ້ ຖ້າບໍ່ກວດກໍບໍ່ໄດ້ອີກ. ເມື່ອກີ້ນີ້ບ່າວນ້ອຍໄປຕັດຫຍ້າຊ່ອຍເພິ່ນ ເມື່ອກີ້ນີ້ຈົນຫອບຫືດຂຶ້ນ. ພວກອັນນັ້ນກໍຄືທາງຍາພໍ່ໃຫຍ່ເພິ່ນເນາະ ທາງຍາພໍ່ໃຫຍ່ເພິ່ນກໍດຸຄືກັນ ພີ່ນ້ອງເນາະ. ເພິ່ນກໍ ໂອ້ຍ ເຮັດປະຫຼອກປອກແປກແຕ່ລະມື້ກໍໄດ້ໄວ ເຮັດວຽກ ແບບວ່າເຮັດນັ້ນເຮັດນີ້ ກົກໝາກພ້າວ ແມ່ນຫຍັງ ເພິ່ນຊີນ ເພິ່ນຕັດກົກໝາກກົກໄມ້ນີ້ ເພິ່ນຕັດຊີນ ເກັບກວາດ ພີ່ນ້ອງເນາະ. ເພິ່ນກໍໄດ້ດຸຂະໜາດ ພີ່ນ້ອງ ແຕ່ລະອົງກໍໄດ້ ຖືວ່າສຸດຍອດແຫຼະ ພີ່ນ້ອງເນາະ. ພາສາມະເນນ ພາອັນນ່າເພິ່ນເຮັດວຽກແຕ່ລະມື້ລະວັນ ກວາດຄູ່ມື້ໄດ໋ນີ້ ເພາະວ່າໃບໄມ້ມັນຫຼາຍ ພີ່ນ້ອງເນາະ. ຕອນນີ້ແບັດກໍຊິເບິດແລ້ວ ພີ່ນ້ອງເນາະ ກໍຄືຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງກ່ອນ ພີ່ນ້ອງເອີຍ. ຄລິບໜ້າຈັ່ງເຈີກັນໃໝ່ເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.